ະບາຍດີ, ຂ້າພະເຈົ້າຊື່ທ້າວ ວິລະສະໄໝ ສຸລິນທອນ, ບ້ານປັດຈຸບັນ ຮ່ອງໄກ່ແກ້ວ, ເມືອງຈັນທະບູລີ, ນະຄອນຫຼວງວຽງຈັນ. ມື້ນີ້ຂ້າພະເຈົ້າຮູ້ສຶກດີໃຈທີ່ໄດ້ຮັບໂຊກຈາກກິດຈະກຳບໍລິສັດໂຄລາວແຈກໂຊກຄັ້ງຍິ່ງໃຫຍ່ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ທີ່ໄດ້ຮັບລາງວັນທີໜຶ່ງ ເປັນລົດເກຍຊູໂຣໂຕ້ ແລະ ກໍຂໍຂອບໃຈທາງບໍລິສັດໂຄລາວ ທີ່ໄດ້ສ້າງກິດຈະກຳດີໆແບບນີ້ຂຶ້ນ ແລະ ກໍຂໍຝາກທາງພໍ່ແມ່ພີ່ນ້ອງໃຫ້ກົດຕິດຕາມເຟສບຸກໂຄລາວແຄ ເພື່ອທີ່ຈະບໍ່ພາດກັບກິດຈະກຳດີໆທີ່ໂຄລາວຈະສ້າງຂຶ້ນໃນປີຕໍ່ໜ້າ. ຂໍຂອບໃຈ. ສະບາຍດີ, ຂ້າພະເຈົ້າຊື່ນາງ ຂັນທະລີ ພິມມະສອນ, ຢູ່ບ້ານແສນອຸດົມ, ເມືອງໄຊທານີ, ນະຄອນຫຼວງວຽງຈັນ. ຂ້າພະເຈົ້າຊື່ນາງ ອິນທະວົງ ທຳມະວົງ, ບ້ານນາແຄ, ເມືອງໄຊທານີ, ນະຄອນຫຼວງ. ສະບາຍດີ, ຂ້າພະເຈົ້າຊື່ວ່າ ນາງ ມາໄລທອງ ສຸນທະລາ, ມາຈາກບ້ານໄຊໂພນສິມ, ເມືອງອາດສະພອນ, ແຂວງສະຫວັນນະເຂດ. ສະບາຍດີ, ຂ້າພະເຈົ້າແມ່ນຊື່ ຂັນທະລີ ສີຫາລາດ, ບ້ານນາຄຳ, ເມືອງສີໂຄດຕະບອງ, ແຂວງນະຄອນຫຼວງ. ກັບສະບາຍດີ, ຂ້າພະເຈົ້າຊື່ທ້າວ ຄຳພົງ ແກ້ວປະເສີດ, ຢູ່ບ້ານທາງແຫ້ງ, ເມືອງນາຊາຍທອງ, ນະຄອນຫຼວງວຽງຈັນ. ດີໃຈທີ່ບໍ່ເຄີຍໄດ້ລາງວັນນີ້ມາກ່ອນ ແລ້ວກະຂໍອວຍໄຊໃຫ້ພອນໃຫ້ບໍລິສັດໂຄລາວຈົ່ງມີຄວາມຈະເລີນກ້າວໜ້າ. ມື້ນີ້ຮູ້ສຶກດີໃຈຫຼາຍທີ່ເປັນຜູ້ໜຶ່ງທີ່ໂຊກດີຈາກບໍລິສັດໂຄລາວແຈກໂຊກຄັ້ງຍິ່ງໃຫຍ່ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ທີ່ໄດ້ຮັບລາງວັນທີສອງ ເປັນລົດຈັກໂຄລາວ ລີໂອໄອ ແລະ ຂໍຂອບໃຈທາງບໍລິສັດໂຄລາວທີ່ມີກິດຈະກຳດີໆແບບນີ້ ແລະ ຂໍຝາກທາງພໍ່ແມ່ພີ່ນ້ອງກົດຕິດຕາມເຟສບຸກໂຄລາວແຄ ເພື່ອທ່ານຈະບໍ່ພາດໂອກາດດີໆແບບນີ້. ຂອບໃຈ.